ເພິ່ນຖາມວ່າ ເປັນຫຍັງບໍ່ມີຜູ້ມັກບໍ່? ມີຢູ່ ບາງມີກໍມີຢູ່ ແຕ່ຫາກວ່າໜຶ່ງນີ້ ເຮົາຍັງອາຍຸກະສຽນຍັງບໍ່ເຖິງ. ສອງມາລະ ເຮົາບໍ່ມີບ່ອນຢູ່. ແຕ່ວ່າໄປຢູ່ເຮືອນຜົວບໍ່ຢາກໄປຢູ່ ເພາະວ່າປະແມ່ເຖົ້າ ບໍ່ມີໃຜລ້ຽງໄປເບິ່ງ. ຍັງຄິດຮອດພໍ່ຄິດຮອດແມ່. ໂດຍ ແມ່ນ ເນາະ. ເອົາ ແລ້ວກໍມາພີ້ແຫຼະ ຫຼາຍເອີຍ. ພໍ່ແມ່ມີດິນກໍຢູ່ດິນພໍ່ແມ່. ຂ້ອຍຢູ່ນີ້ ເຮົາວ່າກັບຜູ້ມັກລະຢູ່ນີ້ ມື້ໃດພໍໝົດບຸນລະ ຢາກໄປທາງໃດກໍໄປ. ເບິ່ງ ຊິເອົາເຕັມນີ້ໄດ້ບໍ່? ສອງເທື່ອ. ອັນ ແຕ່ງເປັນຫວີແລ້ວກໍໃຊ້ນີ້ບໍ່ ຫຼືວ່າຕັດເປັນເຄືອແລ້ວກໍຊຸບລົງເລີຍ? ຕັດເປັນເຄືອ. ເປັນເຄືອເລີຍ? ໂດຍ. ອອກມັນຊິໄດ້ຢູ່ບໍ່? ໄດ້. ກໍໃຊ້ອັນນີ້ແຫຼະແບກ. ວ່າເດີ ເຫັນວ່າກະ ໂອເຄ ໂອເຄ ຊັ້ນນ້ອງເອີຍ. ໂດຍ ເນາະ. ບໍ່ເຫັນບໍ່? ເອີຍ ເນາະ ນີ້ຄັກໆ ຍັງຊິເຫັນຢູ່ເນາະ ບໍ່ໄດ້ແຫຼະ. ໂອ້ ມາແຕ່ແບກຟືນບໍ່ເຮີ້ຍນະ? ໂດຍ. ສະບາຍດີນ້ອງ ສະບາຍດີ. ແບກມາແຕ່ໃສ? ເຮືອນນ້ອງກອງມີພຸ້ນ? ໂດຍ ແບກແຕ່ເຮືອນສາວກອງມີ. ອັນຟືນອັນນີ້ ອັນທີ່ເຈົ້າໄປຂູດຕອນນັ້ນຫັ້ນບໍ່? ແມ່ນບໍ່? ໂດຍ ແມ່ເປັນຄົນເຮັດ. ແມ່ເປັນຄົນຂູດຕອນທີ່ນ້ອງຍັງໄປເຮັດວຽກຢູ່ເຊໂປນ. ບໍ່? ໂດຍ. ເອົາ ເຈົ້າໄປເຮັດວຽກຫຍັງຕອນນັ້ນນະ? ຂາຍເຄື່ອງ. ຂາຍເຄື່ອງ. ໂດຍ. ຂາຍເຄື່ອງ ຂາຍຫຍັງ? ຂາຍອັນນີ້ບໍ່? ຂາຍເສື້ອຜ້າບໍ່? ໂດຍ. ໄປເຮັດໄດ້ຈັກເດືອນເນາະ? 2 ເດືອນ. ໄດ້ເງິນເດືອນເທົ່າໃດ? ເດືອນໜຶ່ງລ້ານ 5. ເດືອນໜຶ່ງລ້ານ 5. ໂດຍ. ເປັນຫຍັງຈຶ່ງໄດ້ອອກມາ? ເຮັດວຽກ. ມາເຮັດວຽກນີ້. ໂດຍ. ອໍ ປີໜຶ່ງຊິໄດ້ໄປຮັບຈ້າງເຂົາ ຫຼືວ່າເດືອນໜຶ່ງໄດ້ໄປ ຫຼືວ່າ 2 ເດືອນ. ແປວ່າເຮົາຢູ່ດົນໆບໍ່ໄດ້ບໍ່? ຫຼື ບໍ່ ມັນບໍ່ມີຄົນມາເຮັດວຽກ. ໂດຍ ບໍ່ມີຄົນເຮັດວຽກຢູ່ເຮືອນ. ໂອ້. ແບບວ່າໄປເຮັດວຽກ ແບບວ່າໄປຮັບຈ້າງເຂົານີ້ ເວລານັ້ນແບບວ່າໄປຫາເງິນຊື້ອາມ່າຊື້ແປ້ງນົວ ແລ້ວກໍຍາມເປັນໄຂ້ ຍາມແບບນັ້ນ. ໂອ້ ແປວ່າຢູ່ຕະຫຼອດເປັນປີເດີນີ້ບໍ່ໄດ້ເນາະ. ໂດຍ. ມັນບໍ່ມີຄົນມາຖາງປ່າຖາງສວນ ປູກມັນປູກຫຍັງເນາະ. ໂດຍ. ບໍ່ມີຄົນດູແລໃນສ່ວນນີ້. ໂດຍ. ເຊື່ອງ່າຍໆ ແບ່ງເວລາເດືອນ 2 ເດືອນນີ້ ຄືເຮັດວຽກພໍໄດ້ເງິນໄດ້ຄຳ ຊື້ເກືອພລິກແປ້ງນົວ ຫຼືວ່າໄດ້ເງິນມາໄວ້ໃຫ້ຕົວໃນໂຕຍາມເຈັບເປັນ. ໂດຍ. ຊັ້ນບໍ່ຊະ ແທ້ຈິງມັນກະ ຄຳວ່ານັ້ນກະເຮັດຕໍ່ກະໄດ້ເນາະ. ໂດຍ ເຮັດຕໍ່ກະໄດ້ ແຕ່ຕົວເອງບໍ່ມີເວລາ. ແບ່ງມາທາງພີ້ນຳ. ໂດຍ. ແລ້ວເລີຍແລ້ວບາດນີ້ເນາະ. ໂດຍ ແລ້ວ. ປີໜ້າພຸ້ນນະ ຈຶ່ງຊິໄດ້ໄປໃໝ່ເນາະ ຄຳວ່າໄປເນາະ. ໂດຍ. ໂອ້ ຄັນແບບວ່າຄັນວຽກຫຼາຍກໍບໍ່ໄດ້ໄປເລີຍ. ຄັນບໍ່ມີວຽກ ແບບວ່າປີນີ້ມັນຊາ ແບບວ່າຊາເຮົາປູກອີ່ຫຍັງກະໄດ້ໄປຢູ່. ໂອ້. ຫຼືວ່າເຮັດວຽກແລ້ວໄວ. ແມ່ນ ແມ່ນໄດ້ໄປເຮັດງານ ຖ້າວ່າຊ້ານີ້ແມ່ນແລ້ວເລີຍ. ໂດຍ. ແມ່ນເກັບວຽກທາງນີ້ເນາະ. ໂດຍ. ສະບາຍດີເດີແມ່ເດີ. ສະບາຍດີ. ມີແຮງ. ຄືກັນ ຄືກັນ. ໃຜຍັງມີ. ໂດຍ. ໃຜກໍໃຫ້ຕະຫຼອດປອດໄພ. ໂອ້ຍ ສາທຸ ສາທຸເນາະ. ວ່າກັນກິນເຂົ້າລະ? ກິນແລ້ວຕອນເຊົ້ານີ້. ໄດ້ຫຍັງກິນ? ກິນຊີ້ນໝູ ບ່າວຍາວເອົາໃຫ້ມື້ວານນີ້. ໂອ້ ປາດໂທ້ ຍັງໄດ້ກິນມື້ເຊົ້ານີ້. ໂດຍ. ມື້ຕອນແລງບໍ່ໄດ້ກິນບໍ່ຊະ? ກິນລາບບ່າວຈັນຊື້ມາ. ໂອ້ ແບ່ງ. ໂດຍ. ກິນລາບກ່ອນ. ຊັ້ນພໍໄດ້ກິນເຂົ້າທ່ຽງເດີ. ໂດຍ. ພໍໄດ້ກິນເຂົ້າທ່ຽງ. ໂດຍ ໂດຍ ໄປເອົາ ໂດຍ ຂຶ້ນໄປໄວ້ກ່ອນ ໄປດອກໄປ. ຢ້ານວ່າຟ້າວໄປຂົນອັນໄມ້ຂົນຕອກ ຂຶ້ນໄປໄວ້ກ່ອນກໍໄດ້. ໂດຍ ໂອເຄ. ໂອ້ຍ ເນາະ ປະ ແລ້ວແມ່ໄປຢູ່ກໍໄປຢ້ຽມຢາມຕະຫຼອດ. ໂດຍ ມາກໍແວະມາຢ້ຽມມາຢາມຊີ້ແຫຼະ. ໃຊ້ຊິອັນເບິດແລ້ວຂົນຟືນນະ. ໂດຍ. ເອົາມາແຕ່ພຸ້ນໃດ. ໂດຍ. ຊິເບິດແລ້ວບໍ່? ໂດຍ. ຍັງເຫຼືອຫຼາຍແທ້ບໍ່? ຮະ? ບໍ່ເຂົ້າໃຈ ບໍ່ເຂົ້າໃຈບໍ່? ບໍ່ ພື້ນນີ້ນະ ນີ້ ອັນເຈົ້າຂົນມານີ້ ຍັງກອງໜຶ່ງ ໂດຍ ແມ່ກໍຂູດຊຸດກ່ອນນັ້ນ ອັນຊຸດກ່ອນໆນະເນາະ ໂດຍ ຂູດເອົາຢາງມັນໃຫ້ເຂົາ ໂດຍ ເອົາເປືອກມັນນະເນາະ ໂດຍ ເອົາພື້ນນີ້ເປັນຂອງເຮົາ ພໍໄດ້ໃຊ້ໄດ້ສອຍເນາະ ແມ່ນຄວາມ ນີ້ພີ່ນ້ອງເອີຍ ໄຟແສງອາທິດທີ່ລາວເວົ້າວ່າຢ້ານມັນແຕກນະ ຕາກແດດ ຕາກແດດຈັ່ງຊີ້ແລ້ວ ປານມັນເຕັມແລ້ວເກັບເຂົ້າເລີຍ ປະຕູນັ້ນ ບໍ່ ອັນນັ້ນນະ ໄຟຕາເວັນນະ ລາວຢ້ານມັນແຕກລາວວ່າ ເອີຍ ຢ້ານມັນແຕກ ມັນບໍ່ແຕກ ບໍ່ແຕກ ບໍ່ແຕກ ບໍ່ເຄີຍໃຊ້ ບໍ່ເຄີຍໃຊ້ຈັກເທື່ອ ອັນນີ້ກໍມີເງິນນະລາໄປຮັບຈ້າງເຂົາ ບໍ່ ໄດ້ ຊື້ເທົ່າໃດນີ້ເນາະ? 700,000 700,000 700,000 ຍັງບໍ່ກຸ້ມຢູ່ເນາະ ຄັກແນ່ເດ້ພີ່ນ້ອງ ໄຟໂຊລາເຊວ ແມ່ເຈົ້າວ່າຢ້ານມັນແຕກຈະບໍ່ ຈັ່ງເອົາເຂົ້າຮົ່ມນະ ໂດຍ ຄືຈັ່ງວ່າແນວນັ້ນ ມັນບໍ່ແຕກ ມັນບໍ່ແຕກ ແຮງສາກ ແຮງສາກຫຼາຍໄປແຮງອັນນັ້ນແຫຼະເນາະ ມັນແຮງກຸ້ມລົ້ນແຫຼະ ເພາະວ່າໄຟມັນອາໄສໄຟອັນນີ້ເດ້ ເຕັມແລ້ວ ເອົາໄວ້ລູກ ໄວ້ ໄວ້ ຈັ່ງມັນແຕກເດ້ ໄໝ້ເຮືອນເລີຍ ຢ້ານມັນໄໝ້ເຮືອນ ໂອ້ຍ ມັນບໍ່ໄໝ້ ມັນຊິໄປໄໝ້ແນວໃດເນາະ ແມ່ບໍ່ຮູ້ ບໍ່ເຄີຍໃຊ້ ຊື້ໄດ້ຈັກເດືອນແລ້ວຊັ້ນເນາະ? ໄດ້ແລ້ວບໍ່ 4 ເດືອນ 4 ເດືອນ 5 ເດືອນຊັ້ນນັ້ນ 4-5 ເດືອນແລ້ວ ແຕ່ກ່ອນໃຊ້ຫຍັງຊະ ກ່ອນຈະຍັງບໍ່ທັນໄດ້ມີໄຟຕົວນີ້? ແສງຕາເວັນໂຕນີ້ ອໍ ມັນມີອີກຊະນິດໜຶ່ງບໍ່? ນ້ອຍໆບໍ່? ໂດຍ ແຕ່ມັນເພ ມັນເພແລ້ວ ຈະໄດ້ເປັນຫາເງິນຫາຄຳ ແລ້ວກໍໄດ້ມາຊື້ຕົວນີ້ບາດນີ້ ເລີ່ມ ຮອດ 8 ໂມງມັນມອດ ຮອດ 8 ໂມງແລ້ວມັນມອດ ມັນສາກບໍ່ເຕັມເດ້ຕຸ ມັນສາກບໍ່ເຕັມ ມັນແນວນັ້ນເດ້ ໄຟອັນນີ້ນະ ເນາະ ຈັກຊິໄປຄົນຢູ່ບ້ານນີ້ ໄປຊັ້ນ ເພື່ອເປັນການບໍ່ເສຍເວລາ ຢ້ານວ່າມັນຮ້ອນແດດຮ້ອນນາຍແລ້ວ ໄປ ໄປໂລດໄປ ຄຸຍໄປນຳ ຂົນເອົານຳ ເຮັດໄດ້ຊັ້ນເນາະ ໄປ ໄປເບິ່ງ ແລ້ວເຈົ້າຄ່ອຍຈູດມັນເນາະ ໄມ້ກົກຕະກົບນີ້ ນະ ເບິ່ງລົດເດີ ໄປ ໄດ້ລະບາດນີ້ ຂ້າມທາງພໍດີກວ່າມັນນີ້ ໂອ້ ກອງນັ້ນບໍ່ ຍັງເຫຼືອກອງນະ ນ້ອງກອງມີເປັນຈັ່ງໃດເດ້ ນ້ອງກອງມີນີ້ ວ່າ ເພິ່ນເຮັດຫຍັງນະ ເຮັດຫຍັງເອີຍ ເຮັດ ສະບາຍດີ ພາກັນເຮັດຫຍັງນັ້ນ ລູກຊ່າງນີ້ກໍບໍ່ເຫັນມາລູກເອີຍ ຮະ ຍັງບໍ່ແລ້ວຢູ່ຫ້ອງນ້ຳກໍໄດ້ ຢຸດອີກແລ້ວ ກໍຈັກແລ້ວ ຊ່າງເພິ່ນ ໂອ້ຍ ຄືຢຸດຮູ້ແທ້ ບໍ່ມາເລີຍ ຈັກແນວໃດ ມື້ວານນີ້ເພິ່ນມາບໍ່ ມື້ວານນີ້ ວານມາ ມື້ວານ ບາດມື້ນີ້ເພິ່ນຢຸດ ຢຸດ ມື້ຊືນນີ້ກໍຢຸດ ມື້ຊືນນີ້ຢຸດ ມື້ນີ້ຢຸດອີກເລີຍ ໂອ້ ຊ່າງຢູ່ທາງໃດ ນີ້ນະ ໂອ້ຍ ໂອ້ ເຮັດເຮືອນນັ້ນ ໂອ້ຍ ຕາຍ ມັນກໍບໍ່ໄດ້ໃຊ້ອີກເທື່ອແລ້ວເນາະ ໂອ້ຍ ຢ່າແລ້ວ ເອົາບໍ່ໃຊ້ເຂົາອີກແລ້ວ ໃຫ້ມັນແລ້ວຕົວນີ້ກ່ອນ ຢ່າແລ້ວ ເອົາຜູ້ໃໝ່ອີກ ໂອ້ຍ ຕາຍ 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 ຖ້າມີວຽກອັນເຮັດຈ້າງເພິ່ນນີ້ ບໍ່ເອົາກໍຢ່າເດີ ຊ່າງຊຸດນີ້ບາດນີ້ ບໍ່ໄດ້ ບໍ່ໄດ້ ເນາະ ບໍ່ຜ່ານເດ້ດຽວນີ້ ໂອ້ຍ ກໍຍັງວ່າຢູ່ ຄືເຫັນແຕ່ຊ່ຳເກົ່າຊັ້ນດອກ ຄືຈັ່ງວ່າຍັງບໍ່ມີຄວາມຄືບໜ້າຢູ່ ບໍ່ໄປ ຕາຍແລ້ວຜູ້ຖ້າໃຊ້ເນາະ ອົດເອົາ ອົດເອົາເດີ ໂດຍ ໂດຍ ອົດເອົາຕູ້ເອີຍ ຄືກັນ ຄືກັນ ອົດເອົາ ອັນນີ້ກໍເວົ້າພື້ນ ເວົ້າພື້ນເລື່ອງຊ່າງນະ ມັນຊ້າລະ ຊ້າໂຕເອງ ເຂົາເອງ ນະຮະ ບັດຈະເຮັດວຽກໃໝ່ອີກບາດນີ້ ເນາະ ເຮັດໃຫ້ມັນແລ້ວຕົວນີ້ ບັດເຂົາບໍ່ຄິດເສຍແນວນັ້ນ ໝູ່ຢາກຢູ່ກໍຢູ່ ໝູ່ຢາກເຮັດກໍເຮັດ ອ້າວ ມັນໄປແນວນັ້ນເອງ ໂອ້ຍ ເຂົາວ່ານັ້ນນີ້ ລົດລາຄາຕົວນັ້ນແຫຼະເນາະ ກໍຈັກແລ້ວ ຕາມເພິ່ນແຫຼະ ເທົ່າໃດກອງມີເພິ່ນຈ້າງ 4 ລ້ານ 5 4 ລ້ານ 5 ເອົາ 4 ລ້ານພໍ ໂອ້ ມັນລົດເນາະ ໂດຍ ເຮັດໄດ້ສະຊິແລ້ວນີ້ ສົມມັນນີ້ພໍໄດ້ອັນ ໃຊ້ແລ້ວປານນີ້ ແຕ່ດົນແລ້ວ. ໂອ້ ມັນກໍຊິແລ້ວແລ້ວ ດົນແລ້ວ ສອງມື້ ຫ້າມື້ນີ້ລະ. ຊິເຂົ້າທິດໜຶ່ງແລ້ວ. ກຸມປະກັບນາຍ. ເອີ ມັນນະ ມື້ດຽວແລ້ວ ເຮືອນກໍໃຫຍ່ມາແລ້ວ ເນາະ. ເຮືອນຫຼັງບັກໃຫຍ່ເຮັດສອງມື້ໜຶ່ງຕິ. ສອງມື້ສາມມື້ໜຶ່ງແລ້ວແລ້ວເນາະ. ໂອ້ ບໍ່ພາດ ບໍ່ພາດແນວນີ້. ຈັກຄົນເພິ່ນເຮັດນັ້ນນະ? ສອງຄົນສາມຄົນເຂົາ ສອງສາມຄົນແຫຼະ. ເອີ ກໍຍັງບໍ່ແລ້ວຢູ່ ຫ້າມື້ນີ້ລະຍັງບໍ່ແລ້ວ. ຕາຍເນາະ ອົດເອົາ ອົດເອົາ ໃຈເຢັນໆ. ຟັງເບິ່ງມື້ອື່ນ ຟັງເບິ່ງມື້ອື່ນເດີ. ໂດຍ ໂດຍ ໂດຍ. ເອີ ຟັງເບິ່ງມື້ອື່ນ ຈັກໜ້ອຍກະ ຄັນບໍ່ເຫັນມາແລ້ວກະໂທຕາມໂລດບາດນີ້. ໂດຍ ໂດຍ ແມ່ນ. ຍາມໃດຊິມາເຮັດໃຫ້ມັນແລ້ວດອກວ່າໄດ້ເດ້. ເອີຍ ທາງລຸງເຮີມຍັງບໍ່ທັນມາບໍ່ມື້ນີ້? ລຸງເຮີມຍັງຢູ່ບໍ່? ເອີ ຈັກເພິ່ນເປັນແນວໃດ? ຮະ? ເພິ່ນບໍ່ສະບາຍບໍ່ຈັກ ເພິ່ນບໍ່ໄດ້ມາ. ໄຄແດ່ແລ້ວ. ເອີ ເພິ່ນເຈັບຫົວໜ້ອຍໜຶ່ງມື້ວານນີ້ ກໍເລີຍບໍ່ໄດ້ອອກມາວຽກ. ເອີ ຄືນນີ້ກໍກິນຖືກກິນຢາໄດ້ເດ້. ເອີ ໄຄແດ່ໜ້ອຍໜຶ່ງ ອາກາດມັນຮ້ອນຄືເວົ້າຫັ້ນແຫຼະເນາະ. ແມ່ນ. ອາກາດມັນແປປວນ ທີ່ແລ້ວນີ້ຮ້ອນຈັບ. ໂອ້ຍເນາະ ພີ່ນ້ອງເອີຍ ອາກາດຮ້ອນ. ເອີ ແລ້ວແຫຼະເນາະ ເສຍຫຍ້າມັນ. ຍັງ ຍັງໜ້ອຍດຽວ ພັກກ່ອນ. ບໍ່ມີເວົ້າ ບໍ່ພັກກ່ອນ. ບໍ່ສະບາຍຄືກັນ ບໍ່ສະບາຍຄືກັນ. ແມ່ນ. ເອີຍເນາະ ອາກາດຮ້ອນ ພັກຜ່ອນກ່ອນ ຊັ້ນມັນຍັງເດືອບໍ່ໄດ້ເດ້. ເອົາ ເອົາເນາະ ພາກັນກິນເຂົ້າແລ້ວ. ກິນແລ້ວ. ໄດ້ຫຍັງກິນນະ? ໂອ້ຍ ຜັກຂະນັ້ນແຫຼະ. ຜັກ ຮະ? ຜັກຂະ. ຜັກຂະ. ໂດຍ ລວກຜັກຂະບໍ່? ໂດຍ. ລວກຜັກຂະຈ້ຳແຈ່ວ. ຈ້ຳແຈ່ວ. ເອີ ເນາະ ກິນສອງສາມຄຳແລ້ວຢາ. ເອີ ໂອ້ຍ ຊິວ່າແຕ່ກອກຢານີ້ນະ ດຽວນີ້ເນາະ ຕູ້ເນາະ. ຢາຊັ້ນ ຢາຊັ້ນ. ເອີ ທຳໃສ່ກະດາດອັນ ກິນນັ້ນໂລດນີ້ເນາະ. ໂດຍ ພໍ່ເຄີຍສູບຢາດີ. ເອີຍ ເອົາ ເອົາ ພີ່ນ້ອງເອີຍ ໃຊ້ອັນທາງອັນແມ່ນ້ອງໃຈດີເພິ່ນອັນນັ້ນລະບໍ່ຊະ? ຢູ່ພຸ້ນແລ້ວ ຢູ່ເຮືອນມັນ. ຢູ່ເຮືອນມັນເອງ. ອໍ ເອີ ເພິ່ນຊິມາຢູ່ພີ້ບໍ່? ຈັກແລ້ວ ຍັງບໍ່ທັນໄດ້ຕົກລົງລູກເອີຍ ເພາະວ່າຍັງຜ່ານມືເຂົາ ເຂົາຍັງຜ່ານມືເຂົາ ຖ້າວ່າເຂົາຮັບແລ້ວມາຢູ່ພີ້ ຍັງຊິຜ່ານມື້ແລງມື້ອື່ນນີ້ແຫຼະ ອ້າຍນ້ອງເພິ່ນມາຝາກ. ມາເວົ້າກັນນີ້ບໍ່? ໂດຍ ໂດຍ. ມາເອີ້ນມາລົມກັນນີ້. ໂດຍ ໂດຍ ແມ່ນວ່າຈະມາລົມກັນ ເພາະວ່າໃຫ້ເຂົາເຈົ້າຝາກ ຄັນວ່າຢາກຢູ່ນີ້ລະໃຫ້ຝາກ. ດຽວນີ້ອັນຜົວລະໄປຮັບຈ້າງຫວຽດຫັ້ນ ໄປເຮັດງານຢູ່ພຸ້ນຢູ່ອີສານ. ເອີ ເພາະວ່າ ເພິ່ນເຮັດເຮືອນ ໄດ້ເງິນແລ້ວກໍຊື້ໄມ້ຊຸດໃດຊຸດໜຶ່ງ ເພິ່ນວ່ານະ. ເອີ ເອີ ຈ້າງເຂົາຕັດໄມ້ ຈະແປງຄືນເຮືອນນະ ເພາະວ່າຢູ່ກໍບໍ່ໄດ້ ນອນກໍບໍ່ໄດ້ໃນເຮືອນນະ ມັນລຸໝົດແລ້ວນີ້ ມັນຫັກເບິດແລ້ວເນາະ. ໂດຍ ແມ່ນແຫຼະ. ເອີ ຢູ່ພຸ້ນກໍບໍ່ມີນ້ຳກິນແນ່ ນ້ຳກິນນ້ຳອາບບໍ່ມີ. ຢູ່ໃສນະ? ຢູ່ບ້ານນອກ. ເອີ ຈະເປັນຍາຢູ່ພີ້ ເພາະວ່າສວນມັນເພິ່ນຢູ່ພີ້ເດ້. ເອີ ສະບາຍ ມັນໃກ້ແນ່ເນາະ. ໂດຍ ແມ່ນລະ. ເອີ ທຽວໄປທຽວມາໄປບໍ່ມີເງິນລູກ. ເຮືອນກໍໃຫຍ່ ເຮືອນພໍ່ແມ່ຕາຍ. ບໍ່ ຢູ່ພຸ້ນນັ້ນເດ້. ແຕ່ບໍ່ມີນ້ຳໃຊ້. ບໍ່ມີນ້ຳໃຊ້. ເອີ ເອົ້າ ແບບເປັນຄືເຮົານ້ຳຫ້ວຍນ້ຳຮ່ອງຊີ້ບໍ່ມີບໍ່? ບໍ່ມີ ບໍ່ມີ ແຖບເຂົາບໍ່ມີ. ວ່າເດີ ມີແຕ່ນ້ຳສ້າງເຂົາຂຸດແລ້ວກໍ ປາກພວກເມຍຫົວໄດ້ໄກກິນປາ ກິນນ້ຳໜອງ ບັດຍາມຝົນຕົກຕັກນ້ຳໜອງ ກິນນ້ຳໜອງນະ. ເອີ ຄືເຈົ້າວ່າອຶດນ້ຳແທ້ເນາະ. ອຶດແຖບນັ້ນບໍ່ມີເດ້. ຕາຍ ມີເປັນບາງໝ່ອງກໍໄດ້ສານ. ນ້ຳເຂົ້າກໍເຂົ້າບໍ່ ກະຕັກອາບ ແບບໃສ່ນ້ຳປະປາເດ້. ເອີ ລາວເລີຍບໍ່ມີເງິນໃສ່ນ້ຳປະປາ. ໃສ່ນ້ຳປະປາມັນກໍໄດ້ເສຍທຸກເດືອນເດ້ນີ້ເນາະ. ໂດຍ ໂດຍ ແມ່ນ. ແມ່ຈະດີບໍ່ຍາກ. ເອີ ເອົາມາຢູ່ນຳພໍ່ແມ່ ເອີ ອ້າຍນ້ອງມັນກໍໄປພັກຢູ່ນີ້. ຊິວ່າແນວໃດພີ່ນ້ອງເອີຍເນາະ ກະມັນ ໄປອັນນັ້ນເຂົາລະທາງເຂົາ ໂອ້ຍ ທາງເຂົາ ທາງຢູ່ທາງພຸ້ນພັດ ມັນພັດບໍ່ມີນ້ຳມີໃນໃຊ້ນຳແດ່ ສອງມາແຫຼະ ປ່າມັນເນາະ. ໂດຍ ຢູ່ ມັນພັດຢູ່ໃກ້ທາງພີ້ ບັດນີ້ລະປູກກັນນະ. ຢູ່ພຸ້ນດິນເຮັດກໍບໍ່ມີ. ຢູ່ພຸ້ນນະດິນເຮັດກໍບໍ່ມີ. ບໍ່ມີ. ໂອ້ຍ ນີ້ກໍມີໄກ່ ໄກ່ກູນີ້ ໄກ່ກໍມີໜ້ອຍດຽວ. ຂຶ້ນພູຂຶ້ນຜາ ດິນແຖບນັ້ນ ດິນທົ່ງພຽງມີແຕ່ເຂົາເບິດ ຜູ້ເຈົ້າຂອງ. ເອີ ລາວຫັ້ນບໍ່ມີດິນ ກໍເລີຍຕັດສິນໃຈຊິມາຢູ່ພີ້ບາດນີ້. ໂດຍ ໂດຍ ແມ່ນລະ. ເອີ ມາຂໍດິນ ເຂົານີ້ລະເຂົາໃຫ້ເຮັດດິນພໍນີ້. ແຕ່ວ່າຢູ່ນີ້ ນີ້ກະຕ້ອງມາເວົ້າມາແອ່ນມາລົມກັນກ່ອນແມ່ນບໍ່? ໂດຍ ໂດຍ. ເອີ ວ່າຊິຢູ່ດີບໍ່? ໂດຍ ໂດຍ ແມ່ນ. ບໍ່ໃຫ້ກັບໄປກັບມາເດີເນາະ. ໂດຍ ແມ່ນ. ມື້ວານນີ້ອ້າຍນ້ອງເພິ່ນມາຝາກ ວ່າໃຫ້ລະອຽດກ່ອນ ເລື່ອງຢູ່ນີ້ບໍ່ຫ້າມ ຢູ່ໃສເຮົາຕ້ອງເຮັດຈັ່ງໃດ. ໂດຍ. ເຮົາຈັ່ງສ້າງຈັ່ງມີ ແມ່ນບໍ່ລູກ? ແມ່ນ ຖືກຕ້ອງໂຕ. ກິນແລ້ວນອນ ກິນແລ້ວນອນ ແລ້ວໄປຊະໄປຊາຍແລ້ວບໍ່ໄດ້ ເຮົາວ່າຕ້ອງປະຕິບັດຕົວເອງຫັ້ນແຫຼະ ລ້ຽງຕົວເອງຫັ້ນແຫຼະ. ຢາກໄດ້ແຫຼະ ຢາກໄດ້ແຫຼະ ສ້າງສາເອົາ. ເອີ. ມັນຮັບໝົດ. ເອີ. ມັນຮັບແລ້ວກໍແລ້ວ ເຮົາວ່າແລ້ວແຕ່ພວກເຈົ້າ. ໃຄຢູ່ຄຳນັ້ນນະເນາະ. ເອີ ຖ້າຢ້ານມາຢູ່ແລ້ວພັດຢ້ານບໍ່ຄືເວົ້າຫັ້ນນະ. ໂດຍ ໂດຍ ແມ່ນແລ້ວ ແຕ່ວ່າເລື່ອງນີ້ພໍ່ເວົ້າຊ່ອງມາ ເວົ້ານຳອ້າຍນ້ອງເຂົານະ ໃຫ້ ໂດຍ ລຸງນ້ອງເຂົາເອງດອກ ແລ້ວບໍ່ໃຫ້ຜິດພາດນຳກັນ ບໍ່ໃຫ້ຜິດຖືກຫ້ອງທ້ອງຖຽງກັນ ລູກກັບເມຍ. ເອີ. ຢູ່ບ້ານຢູ່ເມືອງກໍບໍ່ໃຫ້ເວົ້າຂ້າວ່າແຂງ ເຮົາວ່າ ໃຫ້ນິ້ມນວນອ່ອນຫວານ ເວົ້ານຳຜູ້ໃດກໍເປັນອ້າຍເປັນນ້ອງ ເຮົາວ່າ. ໂດຍ. ໃຫ້ຖືກຕ້ອງ. ອັນນີ້ຊິວ່າ ຄັນລາວບໍ່ມຸບໍ່ດ່າເຮົາ ບໍ່ປ່ອຍເຮົາ ປ່ອຍດ່າເຮົາກໍຢ່າ ເຮົາບໍ່ປ່ອຍດ່າເຂົາລະດີ ເຮົາວ່າ. ໂດຍ. ເຮົາຢູ່ເສີຍ ເຮົາເຮັດເຮົາສ້າງຢູ່ໃນຄອບຄົວເຮົາເອງ ເຮົາບໍ່ຕ້ອງກັບເຂົາແລ້ວ. ນັ້ນເຮົາວ່າ ເລື່ອງເອກສອງມາ ວຽກງານປະຕິບັດ ວຽກພາກລັດ ເຮົາຕ້ອງປະຕິບັດ ໝູ່ເຮັດແນວໃດເຮົາກໍຕ້ອງເຮັດແນວນັ້ນ. ເພິ່ນພາເຮັດແນວໃດກໍເຮັດເນາະ. ໂດຍ ໂດຍ ແມ່ນ. ບາງເທື່ອເປັນວຽກລວມເນາະ ບາງເທື່ອ ພະເຈົ້າເອົາປະຕິບັດຄຳສັ່ງຄືພໍ່ເວົ້ານີ້ມັນດີ. ໂດຍ. ຢູ່ໃສກໍຖືກຕ້ອງ ເຮົາວ່າລູກເອີຍ ເຈົ້າຫາເລື່ອງໃສ່ໝູ່ນີ້ບໍ່ໄດ້ ເຮົາວ່າ. ຢູ່ໃສກໍ ໝູ່ເວົ້າເຮົາແນວໃດບໍ່ດີກໍຢ່າ. ແມ່ນ. ໝູ່ເວົ້າບໍ່ຊົ່ວກໍຢ່າ ແຕ່ວ່າເຮົາບໍ່ເວົ້າໝູ່ຢ່າ ເຂົາເປັນຄົນດີແລ້ວ ສຸດແລ້ວເນາະ. ໂດຍ ໂດຍ ໝູ່ເວົ້າແນວໃດກໍຢ່າ ເຂົາຮູ້ຢູ່ດອກ ຄັນລະໝູ່ຟ້ອງແນວໃດ ເວົ້າແນວໃດກໍເຂົາຮູ້ ເຂົາປະຕິບັດ ເຂົາເບິ່ງ ເຂົາເຫັນດອກ. ເຮົາສັດຊື່ ເຮົາວ່າ ຄັນແລ້ວເຮົາສັດຊື່ ລູກວ່າຢູ່ໃສກໍດີ ເຮົາວ່າ ຄັນເຈົ້າບໍ່ສັດຊື່ນີ້ບໍ່ດີ ຄັນລະເຈົ້າຢູ່ນຳພໍ່ນຳແມ່ກໍບໍ່ດີ ຄັນເຈົ້າບໍ່ສັດຊື່. ໂອ້ ແນວມັນແຫຼະ. ເອີ ແນວນັ້ນ. ແລ້ວເພິ່ນວ່າແນວໃດ ປ່ຽນແປງບໍ່? ໂອ້ ປ່ຽນແປງແລ້ວ. ເອີ ໃຄຢູ່ ແຕ່ກໍຮັບໝົດ. ເອີ ເອີ ຮັບໝົດ. ດີແລ້ວ ປະມານນັ້ນນະເນາະ. ເອີ ແນວນັ້ນພໍ່ເວົ້າວ່ານີ້ນຳອ້າຍນຳນ້ອງເຂົາ. ເອີ. ມັນກໍຮັບ ເອີ ແນວໃດກໍຮັບແລ້ວ ຖ້າວ່າເຮົາເຮັດແນວນີ້ແນວນັ້ນລະ ໃຫ້ພວກເຈົ້າໄລ່ໜີ. ຖ້າວ່າເຮັດ ອ້າຍນ້ອງມັນກໍຮັບ ອັນມັນເຮັດແນວນີ້ແນວນັ້ນ ອ້າຍນ້ອງມັນຮັບ. ເອີ. ຢ້ານເນາະ. ເອີ ເອີ ໃຄຢູ່ຊັ້ນເນາະ. ອັນນີ້ຫຼານມັນນະເຮັດ. ອັນນີ້ໄດ໋ ຊ່າງນຳຫວຽດ ຊ່າງນີ້. ເອີ. ເຮັດກໍຫຼານມັນນະ. ອັນວ່າອັນເຮັດຢູ່ນຳຫວຽດນີ້ເດ້. ໂດຍ ໂດຍ ພີ່ນ້ອງ ໝໍພີ່ນ້ອງ. ໂອ້. ຫຼານຜູ້ໃຈດີນະ. ລາວກໍໄປຮັບຈ້າງເຮັດເຮືອນຄືກັນ. ບໍ່? ແຕ່ຢູ່ບ້ານພູສານ. ເອີ. ເຮັດນຳຫວຽດຄືກັນ. ເຮັດນຳຫວຽດຄືກັນ. ເອີ. ທັງພໍ່ນ້ອງໃຈດີເພິ່ນນີ້ໄດ໋. ເອີ. ໄປແຕ່ວານ ແຕ່ວານນີ້ ຕອນແລງວານນີ້. ເອີ ເອີ ກໍດີເນາະ ເຮັດຢູ່ໃສກໍດີ ການຂໍແຕ່ວ່າໃຫ້ມັນໄປຫາເຮັດວຽກເຮັດງານເນາະ. ຍ່າງໄປເອົາເຄື່ອງຂອງນັ້ນ ໂຮມພຳ ຢູ່ພຸ້ນບໍ່? ແມ່ນ. ເອີ ຍັງບໍ່ທັນໄດ້ເອົາມາເບິດຢູ່. ໂດຍ. ເອີ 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 ເອົາ ມີເວລາແລ້ວກໍພຸ້ນແຫຼະ. ແມ່ນ. ອີແຫຼເຮົາພຸ້ນແຫຼະ ອີແຫຼໂຊຕາຍເຮົາເດີ ຜູ້ແກ່ໃຫ້ເນາະ. ແມ່ນ ຖືກແລ້ວ. ແລ້ວກັບໄປກັບມາ ກັບໄປກັບມາ. ເອີ ມັນຫຼາຍບໍ່? ເສື້ອຜ້າໜ້າແພ ທີ່ນຸ່ງທີ່ນອນເນາະ. ໂດຍ. ເອີ ເຮັດໄດ້ຊັ້ນ ຂອງມີພຸ້ນລະ ທົນໃສ່ທັງໜ້າທັງຫຼັງພຸ້ນເນາະ. ແມ່ນ. ເອີຍ. ແມ່ໃຈດີຢູ່ຜູ້ດຽວກໍຢ້ານ. ເອີ. ຜົວຮັບຈ້າງຢູ່ນີ້ບໍ່ມີລົດ. ເອີ. ເມືອ ລຳບາກອີກເນາະ. ລຳບາກ. ເອີ. ແບບບໍ່ມີບ່ອນຮັບຈ້າງ. ຢູ່ພຸ້ນໃດ ຍາກອີກເນາະ. ຢູ່ພຸ້ນນະລູກ. ເຮືອນຕ່າງໝູ່ເດ້ ເຮືອນມັນນີ້. ບໍ່ໄດ້ຢູ່ໃກ້ໝູ່ວະ? ແບບແມ່ນ. ເອີ. ນອກບ້ານ. ມັນຢ້ານນອນຜູ້ດຽວມັນ. ບາງເທື່ອຜົວໄປຫັ້ນໄປນີ້ ບັດຢູ່ຜູ້ດຽວຕິ. ໂດຍ. ຜູ້ຍິງເນາະ. ແມ່ນ. ປົກກະຕິແຫຼະຕົວນີ້. ນັ້ນ. ຊິວ່າແນວໃດ? ເຂົາອຶດນ້ຳແດ່. ເອົາ ມາຢູ່ ບໍ່ມີໃຜເອົາລູກແດ່. ມາຢູ່ນຳກັນພີ້ແຫຼະ ມີຫຍັງກະພໍໄດ້ເບິ່ງໄດ້ແຍງກັນເນາະ. ແມ່ນ. ພໍໄດ້ເຕັ້ນໄດ້ແລ່ນ ຍາມເຈັບຍາມເປັນ ມີຫຍັງກະຊ່ອຍກັນ. ໂດຍ ແມ່ນ. ຢູ່ໃກ້ກັນ ຢູ່ໃກ້ພໍ່ໃກ້ແມ່ນັ້ນແຫຼະ ຈັ່ງສະດວກສະບາຍ. ຍາມເຈັບເປັນອຸ່ນຄ່ຳຄືນກໍພໍໄດ້ຊ່ອຍກັນເດ້. ກໍໄດ້ຜູ້ສາວເພິ່ນນີ້ຜູ້ດຽວນີ້ບໍ່ແຮງແລ້ວເນາະ. ເພິ່ນຖາມວ່າ ເປັນຫຍັງກໍມີ ບໍ່ມີຜູ້ມັກບໍ່? ມີຢູ່ ບາງມີກໍມີຢູ່ ແຕ່ຫາກວັນໜຶ່ງນີ້ ເຮົາຍັງອາຍຸກະສຽນຍັງບໍ່ເຖິງ. ສອງມາລະເຮົາບໍ່ມີບ່ອນຢູ່. ແຕ່ວ່າໄປຢູ່ເຮືອນຜົວບໍ່ຢາກໄປຢູ່ ເພາະວ່າປະແມ່ເຖົ້າ ບໍ່ມີໃຜລ້ຽງໄປເບິ່ງ. ຍັງຄິດຮອດພໍ່ຄິດຮອດແມ່. ໂດຍ ແມ່ ເນາະ. ເອົາລະກໍມາພີ້ແຫຼະ ຫຼາຍເອີຍ. ພໍ່ແມ່ມີດິນກໍຢູ່ດິນພໍ່ແມ່. ຂ້ອຍຢູ່ນີ້ ເຮົາວ່າກັບຜູ້ມັກລະຢູ່ນີ້ ມື້ໃດພໍ່ໝົດບຸນລະ ຈະໄປທາງໃດກໍໄປ. ອັນນີ້ໃຫ້ເບິ່ງພໍ່ກ່ອນ ເຮົາວ່າ ແຕ່ເພິ່ນກໍຍັງບໍ່ທັນໄດ້ຄິດຈະເອົາລູກເອົາຜົວນະ ເພາະວ່າ ບໍ່ຟ້າວເອົາ ເຮັດໄດ້ຊັ້ນ ສູ້ກ່ອນ. ເບິ່ງເຮັດ ຖ້າວ່າມີແຕ່ສອງຄົນແມ່ລູກເຮັດ. ເຈົ້າເຫັນນະ. ເຫັນຢູ່ ເຫັນຢູ່ ຄືທາງພໍ່ນີ້ກໍໄປບໍ່ໄດ້ແລ້ວເນາະ. ໂອ້ ໄປບໍ່ໄດ້. ໃຈນະສຸດແຕ່ຢາກເຮັດ. ໂອ້ຍ ແຕ່ກ່ອນກໍໃຜຊິລ້ຽງລູກລ້ຽງຫຼານ ພໍ່ນີ້ແຫຼະລ້ຽງ ເນາະ. ອັນນີ້ລະລູກອີກ ຫຼານອີກລ້ຽງພໍ່. ອັນໃດ ທາງຊວນກ້ວຍມາເອົາຜ້ານີ້ ທາງໄວ້ບໍ່ເຮັດ. ອັນນີ້ກໍຄົງມີເຫຼືອແຕ່ອັນເພິ່ນ ຜູ້ໃຫຍ່ໃຈດີເພິ່ນໃຫ້ເງິນ ເຫຼືອແຕ່ປູກມັນ ແລ້ວເພິ່ນຈ້າງທາງຊວນກ້ວຍນັ້ນ. ຫາກະແລ້ວວານນີ້. ແລ້ວລະບໍ່? ແລ້ວແລ້ວ ຮຽບຮ້ອຍເນາະ. ຮຽບຮ້ອຍແລ້ວ. ໃຄຢູ່ຕົກແຕ່ງ ໂອ້ຍ ໄປກໍບໍ່ບອກກັນເນາະ. ດີແລ້ວ ດີແລ້ວເນາະ. ຍັງແຕ່ເຮັດອັນນັ້ນ ໄມ້ ເອົາທີ່ໃບຕອງກ້ວຍນັ້ນ. ອົດເອົາ ອົດເອົາ ຈັກໜ້ອຍກະ ແມ່ນລູກເອີຍ. ອັນນັ້ນແຫຼະ ຮອດຍາມມັນກໍຈັ່ງຄ່ອຍບຸກເບີກອີກ. ໂດຍ ໂດຍ ອັນນີ້ບົນແລ້ວລູກເອີຍ ພົບລູກ. ໂດຍ ຜູ້ໃຫຍ່ໃຈດີ ບົນແລ້ວ ໂອ້ຍ ໄດ້ຫ້ອງນ້ຳໄດ້. ນີ້ນາເຮົາອັນນີ້ ຂອງມີ ໄມ້ຊຸດນີ້ເຮັດຂີ້ຕະໄຟນະເຮີ້ຍ. ໂອ້ ເຮັດອັນນີ້ເຮັດເຮືອນຄົວນີ້ຫວາ. ໂອ້ ເນາະ ດູເນາະ ມັນຈັ່ງໄຄໄດ້ເນາະ. ເສົານີ້ ຖ້າອັນໃດຈະບໍ່ພໍແລ້ວກໍເອົາໄມ້ຕົວນີ້. ໄປຕັດເອົານະເສົາຫັ້ນນະ. ໂອ້ຍ ຄັນເຮົາເປັນເລື່ອຍເຮົາຕັດແລ້ວ. ບໍ່ ພີ່ນ້ອງ ມັນກໍເນາະ ມັນກໍ ມັນຮ້ອນໄດ໋ ຄືວ່າແຫຼະ ມັນຕ່ຳ. ໂອ້ ມັນກາຍແຕ່ຮ້ອນ. ຢູ່ບໍ່ໄດ້ ແຕ່ວ່າມັນຮ້ອນແນວໃດກໍໄຄແດ່ ຍາມຝົນກໍ ຊິດັງໄຟກໍບໍ່ເປັນ ປຽກເບິດແລ້ວຫັ້ນເນາະ. ໂອ້ຍ ແມ່ນ ເບິ່ງຕອນນັ້ນ ປຽກໝົດ. ສັງກະສີກໍສັງກະສີເກົ່າ. ໂດຍ ແລ້ວລົມພະໃສ່ແດ່ ເອົາ ປຽກໝົດນະ. ມີແຕ່ນ້ຳໝົດຢູ່ໃນຫັ້ນນະ. ໂອ້ຍ ແຕ່ແມ່ນລຳບາກເນາະ. ກໍວ່າມີຂີ້ຕະໄຟເຮັດເຮືອນຄົວເຈືອໄຄຢູ່ພີ່ນ້ອງ. ນັ້ນແຫຼະ ລູກເຮົາຖາມວ່າ ຂອງມີ ເຈົ້າຢາກໄດ້ຕົວໃດກ່ອນ ຢາກໄດ້ຫ້ອງນ້ຳ ຫຼືວ່າຢາກໄດ້ເຮືອນຄົວກ່ອນ? ເອົາແລ້ວແຕ່ເພິ່ນຜູ້ໃຫຍ່ໃຈດີຊ່ວຍເອົາ. ທາງໃດກໍໄດ້ເນາະ. ໂດຍ ໂດຍ ເອົາ ຫ້ອງນ້ຳກໍດີ. ໄປປະອັນເດີ. ໄປໃສເຮີ້ຍ? ໄປຕັດກ້ວຍຫາບໍ່ຈັນ. ໂອ້ ຕັດກ້ວຍຢູ່ໃສລະ? ຢູ່ບ່ອນທາງຫຼັງສວນມັນ. ຫຼັງສວນມັນ. ໂດຍ ຄ້ອຍໂຕໃດນະ? ສວນມັນຢູ່ພູນີ້. ໄກເຕີບບໍ່? ກໍບໍ່ໄດ້ໄກປານໃດ. ບໍ່? ເອົາ ໂອເຄຊັ້ນນ້ອງເອີຍ. ໂດຍ ເນາະ ໄປຜູ້ດຽວບໍ່? ໂດຍ. ເບິ່ງ ຊິເອົາເຕັມນີ້ເລີຍບໍ່? ສອງເທື່ອ. ອັນ ແຕ່ງເປັນຫວີແລ້ວກໍໃຊ້ນີ້ບໍ່ ຫຼືວ່າຕັດເປັນເຄືອແລ້ວກໍຊຸບລົງເລີຍ? ຕັດເປັນເຄືອ. ເປັນເຄືອເລີຍ? ໂດຍ. ອອກມັນຊິໄດ້ຢູ່ບໍ່? ໄດ້. ກໍໃຊ້ອັນນີ້ແຫຼະແບບ ວ່າເດີ ເຫັນວ່າກະ ໂອເຄ ໂອເຄຊັ້ນນ້ອງເອີຍ. ໂດຍ ເນາະ. ເອົາ ຄຳວ່າມັນຫຼາຍ ໃຫ້ອ້າຍໄປຊ່ອຍບໍ່? ບໍ່ເປັນຫຍັງ. ຢ້ານວ່າຢາກໄດ້ຫຼາຍເຄືອເດ້ເນາະ. ເອົາສອງເຄືອເນາະ. ໂອເຄຊັ້ນ ໄປໆເນາະ. ລົດໄປເຮີ້ຍນີ້ ຂອງມີ ບໍ່ໄດ້ດອກ. ລົດໃຜນີ້? ລົດບ່າວລາວ. ເອົ້າ ໃສຊະລາວນະ? ລາວໄປໃສ? ເຮືອນແຕ່ງກິນ. ເຫັນບໍ່? ເຮົາຍ່າງມາຄືນີ້ຄືບໍ່ເຫັນ. ຫຼາຍຄົນ. ໂອ້ຍ ຍັງແມ່ນຊັ້ນເນາະ. ເອົາ ພີ່ນ້ອງເອີຍ ໃສ່ເດ້ບາດນີ້ ຫາບ່າວຍາວກ່ອນ ບໍ່ເຫັນບ່າວຍາວແລ້ວບາດນີ້. ບ່າວຍາວໄປແລ້ວເດ້. ໄປແລ້ວ ມື້ກີ້ນີ້. ໂດຍ ແມ່ນລະ. ໂອ້ ຊັ້ນບໍ່ຊັ້ນ ໄປລົດຄິບປະຈຳ ໂຄ້ງມາຈັກເນາະ. ເຫຼືອແຕ່ເຮົານີ້ ເຫຼືອແຕ່ເຮົາບາດນີ້ເນາະ. ໄປໂດດຄິບກ່ອນໄດ້ເຮົາກໍເດີ. ຈັ່ງວ່າແລ້ວ ໄປຫາເບິ່ງກ່ອນດຽວນີ້. ສອງຄົນໄປ. ໂອ້ ໄປແລ້ວ ກໍບໍ່ເຫັນລົດຈັກນະ ໄປແລ້ວ. ຮະ? ຈັກອ້າຍເນາະ. ຂອງອ້າຍນະ ຄັນສີແດງນະ. ໂອ້ຍເນາະ ໄປກໍບໍ່ຖ້າກັນບາດນີ້. ລູກຈະໄດ້ ໂອ້ຍ ໄປຕັດ ໃຫ້ກອງມີດ. ມາເມືອບ້ານລະ ຕັດກ້ວຍມັນສຸກໝົດແລ້ວ. ສຸກໝົດແລ້ວ. ມັນ ໂອ້ຍ ມັນດ່າງ ແກ່ໝົດແລ້ວ. ຊິບໍ່ຟ້າວ ແກ້ວ ຊິບໍ່ຟ້າວເວົ້າເດີ ເພາະວ່າໄດ້ເວົ້າໄປມື້ນັ້ນຊຸດນັ້ນ. ເພາະສະນັ້ນແຫຼະ ເຮົາຊິໄດ້ມາແລ້ວ ເຮົາຊິຊວນເອງດອກນະ. ເພາະວ່າຕູນໄດ້ເວົ້າແລ້ວເທື່ອໜຶ່ງນະ ພີ່ນ້ອງເອີຍເນາະ ເມືອໂດດລືມ ເຮົາເມືອໂດດລືມ ປຸ ຢ້ານລູກຢ້ານ. ໂດຍ ເມືອຮອດເມືອງພີນໂດດ ຄິດຈົນວ່າເມືອ ເຮົາໄປນັດກອງມີຕັດກ້ວຍວ່ານະ. ມາວ່າບໍ່ໄດ້ ຖືກເຈົ້າບໍ່ໄດ້ເພິ່ນ ກໍຄ້ອງຢູ່ຈະໄດ້ ເພິ່ນວ່າຊິຢາກໄດ້ກ້ວຍ ບັດເມືອບັດ ບໍ່ນັ້ນມາ ບໍ່ນັ້ນ ບໍ່ໄລ່ ບໍ່ໄລ່. ໄປຖາມວ່າໃສບໍ່ຕູນ ວ່າຊິມາຕັດ ກ້ວຍ ມັນລືມ. ບໍ່ລາວວ່າ ເຈົ້າໃຜ ເຮົານັດເຈົ້າຕອນໃດ? ວ່າກໍໃຊ່ເດີແມ່ນບໍ່? ມາຮອດແລ້ວກໍວ່າໃຫ້ເດີແມ່ນບໍ່? ໂອ້ຍ ອັນນັ້ນອອກລັກກໍວ່າເນາະ ຕົວນີ້ ເອົາ ດຽວເຈົ້າຄ່ອຍວ່າກັນເດີຊັ້ນເດີ. ດຽວມື້ເມືອລະ ຄືມື້ນີ້ຊິເມືອ ດຽວຊິແວະມາຫາດອກນະ. ດຽວຊິມາຂໍຊື້ນຳ ເມືອກິນດອກ ບໍ່ໄດ້ເອົາເມືອຂາຍດອກ. ຄັກໄດ້ກ້ວຍທຳມະຊາດແຮງພີ່ນ້ອງເອີຍເນາະ. ກ້ວຍກໍບໍ່ໄດ້ຊື້ບໍ່ໄດ້ຂາຍຫຍັງ ມີແຕ່ມື້ໃດລູກເມືອລະ ລູກບອກ ຈັກເທື່ອເຈົ້າຢາກເອົາກໍເອົາ. ໂດຍ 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 ບໍ່ຫຼາຍດອກ ເຮົາຂໍຊື້ນຳຈັກເທື່ອຈັກໄຫຼນີ້ແຫຼະ. ຊື້ໃຫ້ ຊື້ກໍບໍ່ຂາຍ ຊື້ບໍ່ຂາຍ ບໍ່ຂາຍ. ຕາຍ ຊ່າງວ່າແທ້ເນາະ. ເອົາບໍ່ຫຼາຍ ເຮົາເອົານະ ພໍໄດ້ກິນນີ້ແຫຼະ. ໂດຍ ໂດຍ. ບາງເທື່ອຍາມບຸນຍາມສິນພັດຖືກຈັງຫວະຫັ້ນນະ. ໂດຍ ບາງເທື່ອເພິ່ນໄປຫໍ່ເຂົ້າຕົ້ມເຂົ້າຕາບບໍ່ ເຮັດບຸນຫັ້ນນະ. ໜຶ່ງກໍບໍ່ພໍ ລູກຫຼານເດ້. ພໍລະ ຊ່ຳນັ້ນນະ ເຮົານະ. ສອງເທື່ອສາມເທື່ອກໍເອົາ ແບ່ງກັນຄົນລະໝາກກໍພໍລະ ກິນຈັງຫຼາຍແທ້. ມາຮອດພຸ້ນລະ ໃຫ້ຍາດຕິພີ່ນ້ອງອີກ ເອົາ ເຈົ້າ ໂດຍ ນ້ອງອີກ ຄືໜຶ່ງ. ເອົາ ແລ້ວຈັ່ງຄ່ອຍວ່າກັນເດີຊັ້ນເດີ. ໂດຍ ໂດຍ ໂດຍ. ໂອເຄ ໄປ ບັດນີ້ສະບາຍດີເດີ. ສະບາຍດີ. ໂດຍ ໂດຍ. ແຕ່ຢ່າລືມ ມື້ໃດລູກເມືອ. ໂດຍ ໂດຍ ຢ້ຳແລ້ວເນາະ ຢ້ານລືມເນາະ. ຂອບໃຈຫຼາຍໆ. ໂອເຄ ພີ່ນ້ອງເອີຍເນາະ ທາງບ່າວຕູນກໍຊິອັນນີ້ກ່ອນ ພີ່ນ້ອງເອີຍ ກ່ອນ ຕົວຈົບຄລິບ ປິດຄລິບກ່ອນເດີ ພີ່ນ້ອງເດີ. ຂອບຄຸນ ຂອບຄຸນຫຼາຍໆເນາະ ທີ່ຄອຍເປັນກຳລັງແຮງໃຈ. ພໍດີແວະເຂົ້າມາຫາທາງອັນນ້ອງກອງມີ ຫຼືວ່າຖາມຂ່າວທາງພໍ່ແມ່ນ້ອງໃຈດີເພິ່ນ ກໍຈັ່ງວ່າເຫັນວ່າຢາກມາຢູ່ພີ້ວ່າຊັ້ນເນາະ. ໜຶ່ງມາແລ້ວກໍທີ່ດິນດອນຕອນຫຍ້າປູກມັນນະແມ່ນຢູ່ພີ້ ມັນໃກ້ແດ່ວ່າຊັ້ນ ຢູ່ພຸ້ນບໍ່ມີດິນດອນຕອນຫຍ້າເຮັດ ປູກຫັ້ນປູກນີ້ກໍບໍ່ມີວ່າຊັ້ນ ກໍເລີຍວ່າຈະມາຢູ່ນີ້ວ່າຊັ້ນເນາະ. ເອົາ ຈັ່ງໃດກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ໃນຄລິບນີ້ຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆເນາະ. ສະບາຍດີເດີ.